ປັດຈຸບັນຢູ່ບ້ານກໍບໍ່ມີວຽກເຮັດ, ສ່ວນຫຼາຍຈະລ້ຽງເປັດລ້ຽງໄກ່ໄປແບບນັ້ນນະ, ປູກຜັກ ລ້ຽງງົວ. ກໍພໍມີໂຄງການເພິ່ນເຂົ້າມາແບບນີ້ ກໍຢາກສ້າງວຽກເຮັດງານທຳໃຫ້ແມ່ຍິງ ເລີຍສະໝັກໃຈເຂົ້າມາຮ່ວມເຮັດວຽກນຳ. ວຽກຫຼັກໆກໍຄືຮັບຜິດຊອບບ້ານພັກ, ກາງເຕັນ, ຮັບແຂກທີ່ວ່າເຂົ້າມາທ່ອງທ່ຽວຢູ່ໃນສະຖານທີ່ຖ້ຳນ້ຳລອດເຊບັ້ງໄຟນີ້. ບາງຄົນກໍໃຫ້ປະສົບການ ໃຫ້ຄວາມຮູ້ເຮົາໃນການຮັບ ຈາກຄົນທີ່ບໍ່ເຄີຍຮູ້ ແບບວ່າຮູ້ຫັ້ນນະ, ຄ້າຂາຍແນວນັ້ນແນວນີ້ ກະມີລາຍຮັບຕື່ມ, ຄອບຄົວກະພໍຢູ່ພໍກິນ, ພາກພູມໃຈຫຼາຍ. ຖ້າບໍ່ມີການອະນຸລັກ ກະມັນສົ່ງຜົນໃຫ້ຊີວິດກະຄືຊິລຳບາກຢູ່. ຖ້າບໍ່ມີທຳມະຊາດ ກະບໍ່ມີນັກທ່ອງທ່ຽວ. ຊ່ວຍກັນປົກປັກຮັກສາສັດປ່າ ປ່າໄມ້ ໄວ້ໃຫ້ຍືນຍົງ.